ວັນເສົາແລ້ວນໍ ຂໍເຊີນມາໂບດຮ່ວມກັນ ເຂົ້າມານະມັດສະການພະເຈົ້າ. ສະບາຍດີພີ່ນ້ອງທີ່ຮັກເນາະ. ບັດນີ້ລາຍການ 10 ນາທີກັບພະຄຳກັບໂບດລາວ USA Seventh-day Adventist ທີ່ຟີນິກ ອາຣິໂຊນາ ກໍໄດ້ກັບມາພໍ້ພີ່ນ້ອງອີກເທື່ອໜຶ່ງເນາະ. ລະຫຼັງຈາກພວກຂ້ານ້ອຍໄດ້ຢຸດໄປດົນເຕີບ ເພາະວ່າມີການຟື້ນຟູກັນໃໝ່ ມີການປັບປຸງຫຍັງກັນໃໝ່ຫຼາຍສິ່ງຫຼາຍຢ່າງຢູ່ໃນໂບດ ລະບັດນີ້ພວກຂ້ານ້ອຍກໍໄດ້ກັບຄືນມາເຮັດລາຍການ 10 ນາທີຄືນອີກ. ລະຂໍເຊີນພໍ່ແມ່ພີ່ນ້ອງທັງໃກ້ທັງໄກ ທັງເມືອງຟີນິກ ຫຼືວ່າພວກພໍ່ແມ່ພີ່ນ້ອງທາງຕ່າງລັດເນາະ ໃຜຜ່ານມາທາງເມືອງຟີນິກ ກະເຊີນມາແວະຢ້ຽມຢາມໂບດຂອງພວກຂ້ານ້ອຍ. ໂບດຂອງພວກຂ້ານ້ອຍກໍແມ່ນທີ່ຢູ່ຕາມໜ້າຈໍ ເບີໂທຕາມໜ້າຈໍເນາະ. ເອເມນ. ແລ້ວກະໂບດຂອງພວກຂ້ານ້ອຍໄດ້ເລີ່ມນະມັດສະການ ເລີ່ມຈາກ 2 ໂມງຕອນແລງເນາະ 2 ໂມງ PM ເຖິງ 4 ໂມງ. ແລ້ວກະຂໍເຊີນພໍ່ແມ່ພີ່ນ້ອງທັງໃກ້ທັງໄກເຂົ້າມາຮ່ວມນະມັດສະການກັບພະເຈົ້າ ໂບດລາວ USA Seventh-day Adventist ຄຣິສຕຽນຂອງເຮົາເນາະ. ເອເມນ. ມື້ນີ້ກະເຮົາກໍຊິໄດ້ມາແບ່ງປັນພະຄຳມັດທາຍບົດທີ 5 ຂໍ້ທີ 17 ຫາຂໍ້ທີ 20 ເນາະ. ແລ້ວກະພົບກັບອາຈານເບັນຄືເກົ່າເນາະ ພວກເພິ່ນຊິໄດ້ແບ່ງປັນ ຂ້ານ້ອຍກໍຊິເປັນຜູ້ອ່ານ ແລ້ວກໍໃຫ້ເພິ່ນເປັນຜູ້ແບ່ງປັນຄືເກົ່າເນາະ ເນາະ. ເອເມນ ເອເມນ. ພະຄຳມັດທາຍບົດທີ 5 ຂໍ້ທີ 17 ເຖິງຂໍ້ທີ 20 ເນາະ ກໍມີຂໍ້ຄວາມໄວ້ແບບນີ້ເນາະ ເນາະ. ຢ່າຄິດວ່າເຮົາມາເພື່ອລຶບລ້າງພະບັນຍັດຂອງໂມເຊ ແລະ ຄຳສັ່ງສອນຂອງພວກຜູ້ປະກາດພະຄຳ. ເຮົາບໍ່ໄດ້ມາເພື່ອລຶບລ້າງ ແຕ່ເພື່ອເຮັດໃຫ້ຄຳສັ່ງສອນຂອງພວກເຂົາກາຍເປັນຈິງ. ເຮົາບອກພວກທ່ານຕາມຄວາມຈິງວ່າ ຕາບໃດທີ່ຟ້າ ແລະ ດິນຍັງຄົງຢູ່ ແມ່ນແຕ່ເມັດ ຫຼື ຂໍ້ປີກຍ່ອຍອັນເລັກນ້ອຍທີ່ສຸດຂອງພະບັນຍັດ ຈະບໍ່ຖືກລຶບລ້າງໄປຈົນກວ່າທຸກສິ່ງເຖິງຈຸດຈົບ. ດັ່ງນັ້ນ, ຜູ້ໃດກໍຕາມທີ່ຝ່າຝືນພະບັນຍັດຂໍ້ເລັກນ້ອຍທີ່ສຸດ ແລະ ທັງສັ່ງສອນຄົນອື່ນໃຫ້ຝ່າຝືນດ້ວຍ ຈະເປັນຜູ້ນ້ອຍທີ່ສຸດໃນອານາຈັກສະຫວັນ. ແຕ່ຜູ້ໃດກໍຕາມທີ່ປະຕິບັດຕາມພະບັນຍັດ ແລະ ສັ່ງສອນຄົນອື່ນໃຫ້ປະຕິບັດຕາມດ້ວຍ ຈະເປັນຜູ້ໃຫຍ່ໃນອານາຈັກສະຫວັນ. ຈັ່ງຊັ້ນເຮົາຈຶ່ງບອກພວກທ່ານວ່າ ຖ້າທ່ານບໍ່ປະຕິບັດຕາມທີ່ພະເຈົ້າຂໍຮ້ອງໄດ້ດີກວ່າພວກທຳມາຈານ ແລະ ພວກຟາຣິຊາຍ, ພວກທ່ານຈະເຂົ້າໄປໃນອານາຈັກຂອງພະເຈົ້າບໍ່ໄດ້. ເອເມນເນາະ. ເອເມນ. ບັດນີ້ກໍຂໍເຊີນອາຈານເບັນເນາະ, ອາຈານເບັນຈະມາດ ທີ່ເພິ່ນເປັນອາຈານຜູ້ໜຶ່ງຢູ່ໃນໂບດຂອງລາວ Seventh-day Adventist ຂອງເຮົາ. ຂໍໃຫ້ອາຈານແບ່ງປັນກັບພີ່ນ້ອງ ອະທິບາຍໃຫ້ພີ່ນ້ອງຟັງເນາະ. ຂໍເຊີນອາຈານ. ຂອບຄຸນພະເຈົ້າເນາະ. ໃນໜັງສືມັດທາຍບົດທີ 5 ຂໍ້ 17 ເຖິງ 20 ເນາະ, ສາມຂໍ້ນີ້ ຢາກຈະເວົ້າສູ່ພີ່ນ້ອງຟັງ ແລະ ໃຫ້ພີ່ນ້ອງເຂົ້າໃຈລະອຽດເນາະ. ຜ່ານມາກໍພວກເຮົາໄດ້ຢຸດໄປໜ້ອຍໜຶ່ງ, ແຕ່ຊ່ວງໄລຍະນີ້ເຮົາໄດ້ປັບປຸງ ແລ້ວກໍຈະນຳຂໍ້ພະຄຳມາສູ່ພີ່ນ້ອງ ໃຫ້ພີ່ນ້ອງໄດ້ຮູ້ ແລະ ເຂົ້າໃຈເລື່ອງຍອດພະທຳຂອງພະເຈົ້າ. ໃນພະຄຳຂອງພະເຈົ້ານີ້ ພີ່ນ້ອງກໍຈົ່ງເຂົ້າໃຈວ່າ ແມ້ແຕ່ເມັດ ແລະ ຈ້ຳ ພະເຢຊູບໍ່ໄດ້ລຶບ ບໍ່ໄດ້ລ້າງ ບໍ່ໄດ້ປ່ຽນແປງ. ເວົ້າເຖິງກົດບັນຍັດຂອງພະເຈົ້າ. ດັ່ງນັ້ນແຫຼະ ໃຫ້ພວກເຮົາຮູ້ວ່າກົດບັນຍັດຂອງພະເຈົ້ານີ້ສຳຄັນຫຼືບໍ່. ສະນັ້ນ ໃນວ່າການທີ່ວ່າເຮົາເປັນປະຊາກອນຂອງພະເຈົ້າ, ການທີ່ເຮົາເປັນຄຣິສຕຽນນີ້ ເຮົາຕ້ອງເຊື່ອ ແລະ ປະຕິບັດຕາມບັນຍັດຂອງພະເຈົ້າ. ກໍຄືປະຕິບັດຕາມພະຄຳຂອງພະເຈົ້າ. ເພາະວ່າຫາກພວກເຮົາໄປເບິ່ງຢູ່ໃນໜັງສືມັດທາຍບົດທີ 28 ເພິ່ນໄດ້ບອກວ່າແນວໃດ? ເພິ່ນໄດ້ບອກວ່າເລື່ອງຂອງວັນສະບາໂຕເນາະ. ສະນັ້ນເພິ່ນບອກວ່າ ຫຼັງຈາກວັນສະບາໂຕແລ້ວແມ່ນຫຍັງ? ວັນຫຍັງ? ແມ່ນວັນອາທິດ. ວັນອາທິດນີ້ເປັນວັນຕົ້ນສັບປະດາເນາະ. ຖ້າພີ່ນ້ອງໄປເບິ່ງປະຕິທິນເນາະ, ໄປເບິ່ງປະຕິທິນ ແມ່ນ ພີ່ນ້ອງກໍຈະເຫັນວ່າເພິ່ນຈະບໍ່ໄລ່ອັນວ່າຈັນ ຄານ ພຸດ ພະຫັດເນາະ, ແຕ່ເປັນວັນອາທິດ ຂຶ້ນໜ້າ ເປັນວັນອາທິດຂຶ້ນໜ້າ. ສະນັ້ນເຮົາຈົ່ງຮູ້ ແລະ ເຂົ້າໃຈວ່າວັນສະບາໂຕ ວັນທີ່ພະເຈົ້າຊົງກຳນົດໄວ້ວ່າໃຫ້ເຮົານະມັດສະການພະເຈົ້າ, ໃຫ້ເຮົາເຂົ້າເຝົ້າພະເຈົ້າ. ແຕ່ວ່າບັນດາຜູ້ທີ່ອະທິຖານອ້ອນວອນຂໍນຳພະເຈົ້າ ໃຫ້ພະເຈົ້າປິ່ນປົວພະຍາດຕ່າງໆນານາ, ໃຫ້ເຮົາເບິ່ງພະເຢຊູ. ພະເຢຊູໄປໂບດ ໄປພະວິຫານປິ່ນປົວ, ພະເຢຊູກໍປິ່ນປົວ ອະທິຖານເພື່ອອັນມວນຊົນນັ້ນແມ່ນວັນສະບາໂຕເນາະ. ດັ່ງນັ້ນແຫຼະ ເພິ່ນຈຶ່ງບອກ ຢາກໃຫ້ພີ່ນ້ອງຮູ້ ແລະ ເຂົ້າໃຈວ່າ ແມ້ແຕ່ເມັດ ແລະ ຈ້ຳ ພະເຈົ້າບໍ່ໄດ້ລຶບລ້າງ ບໍ່ໄດ້ປ່ຽນແປງເນາະ. ສະນັ້ນວ່າ ເພິ່ນວ່າໃນຂໍ້ທີ 17 ເປັນຕົ້ນມາເນາະ, ຂໍ້ 17 ເປັນຕົ້ນມາ. ດັ່ງນັ້ນກໍຢາກຈະເວົ້າໃນປາຍຂອງຂໍ້ທີ 18 ເພິ່ນວ່າແນວໃດ? ເພິ່ນບອກວ່າ ຈະບໍ່ຖືກລຶບລ້າງໄປຈົນກວ່າທຸກສິ່ງ ແມ້ແຕ່ຈຸດ ແຕ່ຈ້ຳ ແຕ່ເມັດ ແຕ່ນັ້ນ ພະເຢຊູບໍ່ໄດ້ລຶບລ້າງ, ພະເຢຊູບໍ່ໄດ້ປ່ຽນແປງຫຍັງເບິດ. ດັ່ງນັ້ນ ເຮົາເປັນຜູ້ເປັນປະຊາກອນຂອງພະເຈົ້າ, ເຮົາຈຳເປັນທີ່ສຸດ ເຮົາຈະຕ້ອງປະຕິບັດຕາມທີ່ພະເຢຊູຄຣິດພາເຮັດ ພາກະທຳ. ແມ່ນ ເຮົາເປັນຜູ້ບັງເກີດໃໝ່. ດັ່ງນັ້ນແຫຼະ ເພິ່ນຈຶ່ງວ່າໃຫ້ເຮົາພາກັນເບິ່ງພະເຢຊູ ກໍຄືວ່າປັກຕາເບິ່ງພະເຢຊູ ວ່າພະເຢຊູເຮັດແນວໃດ, ເຮົາກໍຈົ່ງພາກັນເຊື່ອ ແລະ ປະຕິບັດຢ່າງນັ້ນເຖີດ. ແລະ ກໍຂໍພີ່ນ້ອງຈົ່ງເຊື່ອ ແລະ ປະຕິບັດຕາມ ກົດບັນຍັດ ກົດບັນຍັດຂອງພະເຈົ້າ. ດັ່ງນັ້ນນະ ກົດບັນຍັດຂອງພະເຈົ້ານີ້ ພະເຈົ້າວ່າແນວໃດ? ພະເຈົ້າບອກວ່າໃຫ້ເຮົາພາກັນປະຕິບັດ ແລະ ປັກຕາເບິ່ງພະເຢຊູ, ແມ້ແຕ່ເມັດ ແລະ ຈ້ຳ ພະເຢຊູບໍ່ໄດ້ປ່ຽນແປງ. ແມ່ນ ດັ່ງນັ້ນ ເຮົາຈຳເປັນທີ່ສຸດຈະຕ້ອງພາກັນມານະມັດສະການພະເຈົ້າໃນວັນສະບາໂຕເຖີດ. ກໍຄືຫຼັງຈາກວັນສະບາໂຕແລ້ວແມ່ນວັນອາທິດ, ວັນອາທິດເປັນວັນຕົ້ນສັບປະດາ. ແລ້ວມີພີ່ນ້ອງຫຼາຍຄົນ, ບັນດາອາຈານເພິ່ນຫຼາຍຄົນ ເມື່ອເວລາອ່ານພະຄຳຂອງພະເຈົ້າ ຫຼືວ່າເທດສະໜາໄປຮອດວັນສະບາໂຕແລ້ວຂ້າມ. ເຮົາຈຳເປັນບໍ່ຊິໄປຂ້າມ? ດັ່ງນັ້ນ ບັນດາອາຈານທັງຫຼາຍ ຈົ່ງບອກພີ່ນ້ອງຂອງເຮົາເຖີດ ໃຫ້ເຂົ້າໃຈເລື່ອງວ່າວັນສະບາໂຕ, ບັນດາ 7 ວັນນີ້ ວັນໃດກໍມີຄຸນຄ່າຄືກັນ. ແມ່ນລະ ມີຄຸນຄ່າຄືກັນ. ສະນັ້ນເລີຍວ່າ ເຮົາຈຳເປັນທີ່ສຸດຈະຕ້ອງພາກັນເບິ່ງພະເຢຊູວ່າພະເຢຊູພາເຮົາເຮັດແນວໃດ, ເຮົາກໍຈົ່ງເຮັດແນວນັ້ນເຖີດ. ເມື່ອພະເຢຊູໄປໂບດ ໄປພະວິຫານວັນສະບາໂຕ, ເຮົາກໍຈົ່ງພາກັນໄປວັນນັ້ນເຖີດ. ເພື່ອຫຍັງ? ເພື່ອວ່າເຮົາຈະໄດ້ຮັບພະພອນ. ຫາກວ່າເຮົາເປັນຄົນທີ່ບໍ່ເຊື່ອຟັງພະຄຳຂອງພະເຈົ້າເດ້ ເຮົາຈະໄດ້ຮັບພະພອນບໍ່? ບໍ່ໄດ້ຮັບລະ ເຮົາຈະບໍ່ໄດ້ຮັບ. ດັ່ງນັ້ນແຫຼະ ເພື່ອໃຫ້ຊີວິດຂອງເຮົາເປັນຊີວິດສົມບູນ, ເປັນຊີວິດອັນບໍລິບູນເຕັມດ້ວຍພະຄຳຂອງພະເຈົ້າ. ດັ່ງນັ້ນແຫຼະ ເຮົາຈົ່ງພາກັນປັກຕາເບິ່ງພະເຢຊູເຖີດ. ພະເຢຊູເຮັດແນວໃດ, ພະເຢຊູທຳຢ່າງໃດ, ກໍທຳໄປຢ່າງນັ້ນ. ດັ່ງນັ້ນແຫຼະ ຂໍໃຫ້ພີ່ນ້ອງຈົ່ງເຂົ້າໃຈເນາະ, ຂໍພີ່ນ້ອງຈົ່ງຍຶດໝັ້ນໃນພະຄຳຂອງພະເຈົ້າ, ໃນບັນຍັດຂອງພະເຈົ້າ. ສະນັ້ນເພິ່ນຈະວ່າຂໍ້ທີ 20 ນີ້ເດ້ ເພິ່ນວ່າແນວໃດ? ຂໍ້ທີ 20 ນີ້ ຂໍໃຫ້ທ່ານຜູ້ອ່ານເພິ່ນອ່ານຄືຂໍ້ທີ 20. ຂໍ້ທີ 20 ນີ້ ຈັ່ງຊັ້ນເຮົາບອກພວກທ່ານວ່າ ຖ້າພວກທ່ານບໍ່ໄດ້ປະຕິບັດຕາມທີ່ພະເຈົ້າຂໍຮ້ອງໄດ້ດີກວ່າພວກທຳອາຈານ ແລະ ພວກຟາຣິຊາຍ, ພວກທ່ານຈະເຂົ້າໄປອານາຈັກຂອງພະເຈົ້າບໍ່ໄດ້. ເອແມນ. ນີ້ແຫຼະຈຶ່ງວ່າຢາກຈະເວົ້າສູ່ພີ່ນ້ອງຟັງ ແລະ ພີ່ນ້ອງຈົ່ງປັກຕາເບິ່ງພະເຢຊູ ແລ້ວກໍເອົາພະຄຳນັ້ນສຽບໄວ້ໃນໃຈຂອງພີ່ນ້ອງ. ນີ້ກໍຄືພະຄຳມັດທາຍບົດທີ 5 ຂໍ້ທີ 17 ເຖິງຂໍ້ທີ 20 ເນາະ ຂ້ານ້ອຍ. ກໍຂໍເຊີນພີ່ນ້ອງທາງໃກ້ທາງໄກເນາະ ເຂົ້າມານະມັດສະການກັບພວກຂ້ານ້ອຍທີ່ໂບດລາວ Seventh Day Adventist ລາວອາເມລິກັນ Seventh Day Adventist ທີ່ຟີນິກ ອາຣິໂຊນາ ທີ່ຢູ່ຕາມໜ້າຈໍເນາະ ຂ້ານ້ອຍເນາະ. ແມ່ນ ຂໍເຊີນພີ່ນ້ອງເຂົ້າມາຮ່ວມນະມັດສະການ. ພະຄຳບົດນີ້ກະມີສະຕິເຕືອນໃຈຫຼາຍສິ່ງຫຼາຍຢ່າງເນາະ ຂ້ານ້ອຍເນາະ. ຄືອາຈານເພິ່ນອະທິບາຍໄປ ຖ້າເຮົາບໍ່ປະຕິບັດຕາມພະບັນຍັດຂອງພະເຈົ້າ ເຮົາກໍເຂົ້າໄປອານາຈັກຂອງພະເຈົ້າບໍ່ໄດ້. ອານາຈັກຂອງພະເຈົ້າກໍຄືສະຫວັນນັ້ນແຫຼະພີ່ນ້ອງ. ອານາຈັກຂອງພະເຈົ້າກໍຄືສະຫວັນນັ້ນແຫຼະ. ເຮົາຈະເຂົ້າໄປໃນດິນແດນສະຫວັນບໍ່ໄດ້. ເຮົາຈະໄດ້ໄປທາງອື່ນ. ຢ່າລືມວ່າ ຂ້ານ້ອຍເຄີຍໄດ້ຍິນວ່າ ພີ່ນ້ອງເວົ້າວ່າ ຕາຍແລ້ວກໍແລ້ວ. ຢ່າລືມວ່າມະນຸດຂອງເຮົາມີສອງພາກສ່ວນດ້ວຍກັນ ຄືຮ່າງກາຍ ແລະກໍຈິດວິນຍານ. ອາເມນ. ເຖິງຮ່າງກາຍເຮົາຊິຕາຍໄປແລ້ວ ເຮົາຊິເບິດລົມຫາຍໃຈແລ້ວ ຈິດວິນຍານຢ່າໃຫ້ຕາຍເນາະ ເນາະ. ອາເມນ. ຂໍໃຫ້ປະຕິບັດຕາມພະບັນຍັດຂອງພະເຈົ້າ. ຖ້າເຮົາເຮັດບໍ່ໄດ້ ເຮົາກໍຄືຖືກຮອດມື້ການພິພາກສາ. ແມ່ນນະ. ເຮົາຈະໄດ້ລົງນະລົກໃນບຶງໄຟ. ຖ້າເຮົາທຳຕາມພະບັນຍັດຂອງພະເຈົ້າ ເຮົາຈະໄດ້ເຂົ້າໄປອານາຈັກຂອງພະເຈົ້າ ກໍຄືແຜ່ນດິນສະຫວັນເນາະ ເນາະ. ຂໍເຊີນພີ່ນ້ອງທາງໃກ້ທາງໄກເນາະ ເຂົ້າມານະມັດສະການ ເພື່ອຮູ້ຈັກກັບພະບັນຍັດຂອງພະເຈົ້າ. ເຮົາຕ້ອງເອົາພະເຢຊູເປັນຕົວຢ່າງພີ່ນ້ອງ, ຢ່າເອົາມະນຸດເປັນຕົວຢ່າງເນາະ ເນາະ. ແມ່ນ. ຢາກໃຫ້ພີ່ນ້ອງເຂົ້າມານະມັດສະການຮ່ວມກັນ, ໄດ້ເຂົ້າມາສຶກສາພະຄຳຮ່ວມກັນ ແລ້ວພີ່ນ້ອງຈະໄດ້ເຂົ້າໃຈ. ຫວັງວ່າພີ່ນ້ອງຄືຊິໄດ້ຮັບພະພອນຫຼາຍສິ່ງຫຼາຍຢ່າງໃນມື້ນີ້ເນາະ. ຂອບຄຸນພະເຈົ້າ ແລະ ຂໍໃຫ້ພີ່ນ້ອງທັງໝົດທີ່ຮັບຊົມຮັບຟັງລາຍການນີ້ ຈົ່ງໄດ້ຮັບພະພອນຈາກພະເຈົ້າ. ເອເມນເນາະ. ເອເມນ. ຂໍສັນຕິສຸກຈົ່ງມີແກ່ພີ່ນ້ອງເບິດທຸກຄົນເດີ. ເອເມນ. ເອເມນ.